ສະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດເຂົ້າປຸ້ນແບບບ້ານເຮົາໃຫ້ເບິ່ງ. ຂັ້ນຕອນແລກເຮົາກໍໄດ້ໄປຕະຫຼາດກ່ອນເດີ້ ເພາະວ່າເຂົ້າປຸ້ນເຮົາໄປຊື້ຢູ່ຕະຫຼາດພຸ້ນໝົດ. ການເຮັດເຂົ້າປຸ້ນຂອງເຮົາມື້ນີ້ກໍມີຜິດຫຼາຍໆ ເພາະວ່າເຮົາບໍ່ໄດ້ຖ່າຍທຸກຂັ້ນຕອນ. ອັນນີ້ກໍຄືຕະຫຼາດທີ່ເຮົາມາທຸກມື້. ຕັດພາບມາຕອນນີ້ເຮົາກໍໄດ້ມາຮອດຕະຫຼາດແລ້ວເດີ້. ຕະຫຼາດທີ່ເຮົາມາທຸກມື້, ມື້ນີ້ເຮົາກໍໄດ້ມາຊື້ເຂົ້າປຸ້ນທີ່ເຮົາຈະເອົາມາເຮັດກິນມື້ນີ້. ຫຼັງຈາກທີ່ເຮົາຊື້ເຂົ້າປຸ້ນຢູ່ນີ້ແລ້ວ ເຮົາກໍເລີຍຍ່າງໄປຮ້ານຊີພີໜ້ອຍໜຶ່ງ ເພາະວ່າເຮົາຢາກໄດ້ໝູສັບເອົາເມືອໄວ້ຢູ່ເຮືອນ. ຕັດພາບມາຕອນນີ້ເຮົາໄດ້ຊື້ໝູແລ້ວ ເຮົາກໍໄດ້ເມືອເຮືອນ. ຕະຫຼາດນີ້ກັບບ່ອນທີ່ເຮົາຢູ່ກໍມີໄດ້ໄກ ມີເຖິງກິໂລຊ້ຳ. ມາຮອດເຮືອນແລ້ວ ເຮົາກໍໄດ້ມາເຮັດເຂົ້າປຸ້ນທີ່ເຮົາຕຽມເຄື່ອງໄວ້. ຫຼັງຈາກທີ່ເຮົາເຮັດນ້ຳເຂົ້າປຸ້ນໄປໄດ້ເຄິ່ງໜຶ່ງ ເຮົາກໍໄດ້ມາຊອຍຫົວປີ ພາສາບ້ານເຮົາເອີ້ນວ່າປີໂກ້ຍເດີ້ທຸກຄົນ. ຫົວປີອັນນີ້ກໍຄືເປັນຫົວປີທີ່ເຮົາປູກເອງຢູ່ເຮືອນເລີຍ ເພາະວ່າຢູ່ເຮືອນທີ່ເຮົາຢູ່ນີ້ກໍມີຕົ້ນກ້ວຍຫຼາຍໆ ເພາະວ່າຍາມນີ້ມັນເປັນຍາມຝົນ ເລີຍເຮັດໃຫ້ປີກ້ວຍອອກມາຫຼາຍກວ່າປົກກະຕິ. ຖ້າເປັນຍາມແລ້ງກໍມີຄ່ອຍມີປີກ້ວຍໄປເລີຍ ເພາະວ່າຝົນມີຄ່ອຍຕົກ. ປີກ້ວຍນີ້ເຮົາກໍໄດ້ເອົາມາຊອຍໃຫ້ມັນບາງໆ ຫຼັງຈາກນັ້ນເຮົາກໍໄດ້ເອົາມາແຊ່ນ້ຳເກືອທີ່ເຮົາກຽມໄວ້. ປີກ້ວຍປີນີ້ກໍຖືວ່າປີໃຫຍ່ພິລຶກ ຊອຍແນວໃດກໍມີໝົດຈັກເທື່ອ. ເຮົາກັບເຈົ້ານາຍເຮົາເປັນຄົນມັກກິນປີກ້ວຍຄືດຽວ, ມື້ນີ້ກໍເລີຍໄດ້ເອົາປີກ້ວຍນີ້ມາກິນກັບເຂົ້າປຸ້ນ.